5,000 ກີບ. ອັນເດີ ເຮົາຊື້ຊ່ອຍເຈົ້າລະສອງ ເຈົ້າຕື່ມເຮົາລະ ເຈົ້າຕື່ມເຮົາລະມັດໜຶ່ງເນາະ. ແມ່ຄ້າໃຈດີນີ້ ຊື້ສອງລະແຖມໜຶ່ງ ຄັນຊື້ສາມລະແຖມສອງ ເພິ່ນເວົ້າຫັ້ນນະ. ເພິ່ນຍັງບໍ່ຊື້ບໍ່ນະ ໂລກຫັ້ນນະ ຊື້ໄດ້ໄໝ? ມັດສາມ ສອງຫ້າ. ນີ້ລະ ນີ້ລະ ໃຫ້ແມ່ຊື້ ມີບໍ່ຂະໜົມນັ້ນ? ລູກເຈົ້າບໍ່ນີ້ກໍໄດ້ ມານາງ ນາງ ລູກບໍ່ນີ້ກໍໄດ້. ລູກຍັງນ້ອຍຢູ່ ລູກຍັງນ້ອຍຢູ່ ຄືຖືພາອີກລະຊະ ບໍ່ ໂອ້ ລູກມັກເນາະ ລູກ ໄດ້ລູກມັກ ລູກຍັງນ້ອຍຢູ່ ຖືພາລະຊະນະ. ມັດ 3,000 2,500. ຜັກ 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 ຂາຍຜັກບໍ່? ຜັກປູກເອງບໍ່? ເອົາ ຜັກບົ້ງກະສອງ. ປູກ ບໍ່ ປູກຢູ່ທີ່ໃດ? ຂອງເອື້ອຍອັນ. ເຈົ້າຂາຍແນວໃດນະ? ເຮັດເປັນມັດລະມັດແນວໃດນະ? 3,000 2,500. 15,000 ຢູ່ເຮືອນເດັ່ນຄືຫະ ເຫັນບໍ່? ລູກໄຟ ລູກຫຼົງ ຂຽນໃສ່. ເອົາໃສ່ຖົງໃຫ້ຂ້ອຍເດີ ເອົາໃສ່ຖົງໃຫ້ສອງມັດເດີ. ຕົວລະກັນ ຂີດອອກແລ້ວ ຕົວໃຫ້ກັນນະ. ເຈົ້າດຸໝັ່ນອີ່ຫຼີເນາະ ເຈົ້າເນາະ ຈົນໄດ້ຂາຍ ເຈົ້າປູກກິນຈົນໄດ້ຂາຍ. ນີ້ໆ ເອົາ ນີ້ລະຊິຊື້ຊ່ອຍເຈົ້າສອງຖົງ. ດີລະ ດີລະ ຫາເງິນຫາຄຳ ໄດ້ລູກນ້ອຍອີກ. ເອົາຕື່ມເຈົ້າເດີ ເຈົ້າຫຼາຍໆ. ໂອ້ຍ ໄວ້ຂາຍເລີຍ. ເພິ່ນ ຂອບໃຈຫຼາຍໆ. ແມ່ຄ້າເພິ່ນໃຈດີເດ້ເນາະ ວ່າຊື້ສອງ ຊື້ສອງແລ້ວແຖມສາມ ບໍ່ຈັກເລີຍແມ່ຄ້ານະ. ເອົາໃສ່ຖົງໃຫ້ຂ້ອຍໄດ້ບາດນີ້ ສອງຖົງ ສອງຖົງ ຂ້ອຍຊື້ສອງຖົງແລ້ວເຈົ້າຊິແຖມຂ້ອຍເທົ່າໃດບາດນີ້? ແມ່ຄ້າໃຈດີເດີ ມາ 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 ມາຊື້ນຳເພິ່ນແດ່ເດີ ພໍ່ບ້ານພາເລາະລະຊື້ແລ້ວນະ. ສຸກສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ອີກເປັນມື້ໜຶ່ງເນາະ ບັນຍາກາດຍາມຄ່ອຍຄ່ຳລົງແລງ. ປັດຈຸບັນນີ້ກໍຢູ່ລາວໆ 5 ໂມງກວ່າໆ ເນາະ. ທາງພໍ່ບ້ານພາເລາະລາວໄດ້ມາຖ່າຍທຳເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ. ອີກເປັນແມ່ນ້ຳ ອີກແມ່ນ້ຳໜຶ່ງເນາະ ຢູ່ທີ່ບ້ານຊົນເຜົ່າເນາະ ບ້ານຊົນເຜົ່າບາລູ ບ້ານຊົນເຜົ່າບາລູ. ອັນນີ້ກໍອີກເປັນບ້ານໜຶ່ງ ແຕ່ວ່າເພິ່ນກະ ປັດຈຸບັນນີ້ເພິ່ນກະໄດ້ມີນ້ຳວິໄນຊົມໃຊ້ເນາະ ມີໃບໜ້າໃໝ່. ເຮືອນຊານຂອງເພິ່ນກໍເປັນຄືຊື່ ແລ້ວເພິ່ນກໍໄດ້ມີໂອກາດໄດ້ປູກຜັກ ປູກຜັກໝາກແຕງ ປູກຜັກກາດນານາຊະນິດເນາະ. ຢູ່ລອບໆນີ້ລະ ພູຜາປ່າໄມ້ ເຕັມໄປດ້ວຍນີ້ລະ ບ້ານກໍຖືວ່າແລ້ວກໍຢູ່ເຄິ່ງກາງເນາະ ບ້ານຊົນເຜົ່າບາລູ ກໍຖືວ່າແລ້ວກໍຊົນນະບົດຫັ້ນລະເນາະ ຊົນນະບົດຊົນເຜົ່າບາລູ. ອັນນີ້ລະທ່ານຜູ້ຊົມ ຢູ່ທາງທິດເໜືອເດີ ທາງທິດເໜືອຂອງເມືອງທ່າແຂກ ແຂວງຄຳມ່ວນ. ຖືວ່າໄດ້ມາເກັບພາບບັນຍາກາດຍາມຄ່ອຍຄ່ຳລົງແລງ ມາເບິ່ງມາຊົມນຳກັນເດີພີ່ນ້ອງເດີ. ປະມານພະເລາະກໍບໍ່ໄດ້ໄປໄກປານໃດເນາະ ເນື່ອງຈາກວ່າສະພາບອາກາດນີ້ມັນລົມ ມັນລົມ ມັນລົມ ໄປທາງໃດກໍລົດກໍຢາກລົ້ມ ລົດຈັກລົດມໍເຕີໄຊກັນເນາະ ກໍເລີຍບໍ່ໄດ້ໄປ ກໍເລີຍໄດ້ອອກມານີ້ລະ ຖ່າຍທຳໃຫ້ ຫ້ທ່ານຜູ້ຊົມຮູ້ເຫັນເປັນບັນຍາກາດຍາມຄ່ຳເນາະ. ຊິໄປຫາເລາະຫາລຽບເບິ່ງທາງບ້ານເພິ່ນເນາະ ເພິ່ນກິນຢູ່ ໃຊ້ຊີວິດຢູ່ແນວໃດເນາະ. ເອົາ ໄປພ້ອມກັນເລີຍ. ສຽງໂຈະອີກເນາະ. ຖ້າວ່າໄດ້ໂຈະກໍເອົາມາຕົ້ມມາເຮືອນເດີ. ແມ່ຄ້າ ແມ່ຄ້າ ເພິ່ນເລາະຂາຍເຂົ້າຕົ້ມຂະໜົມ ຢູ່ຊົນນະບົດບ້ານເຮົາ. ອັນນີ້ແມ່ນຫຍັງ? ອັນນີ້ໝາກ ສະບາຍແລ້ວ ເພິ່ນມາສົ່ງເຮືອນເລີຍ. ໝາກ ອັນນີ້ຕະຫຼາດເຄື່ອນທີ່ເພິ່ນເວົ້າເນາະ. ມີເຂົ້າຕົ້ມ ມີເຂົ້າຕົ້ມພັດ ມີເຂົ້າຕົ້ມພັດເນາະ ເຂົ້າຕົ້ມເປັນມັດ. ປີນີ້ເພິ່ນປູຮອດຂົວນີ້ ແລ້ວກໍໄດ້ຂາຍດີຢູ່ເນາະ. ດຽວນີ້ມັນທັນສະໄໝແລ້ວ. ຜູ້ນັ້ນສົ່ງມາໃຫ້ ຜູ້ນີ້ສົ່ງມາໃຫ້ ອາຫານການກິນເນາະ. ໄປຕະຫຼອດ ໄປເມັດມື້ເລີຍບໍ່ເຈົ້າ? ໄປບ້ານໃດແດ່? ຫຼາຍແລ້ວ. ໂອ້ ແຕ່ຫຼັກ 3 ໂມງມາຈົນຮອດນີ້ແຫຼະ ບັດໄປ. ໝົດມື້ແລ້ວ. ດີແລ້ວເຈົ້າຫາເງິນຊ່ອຍຜົວວ່າ ເຫັນບໍ່? ເຈົ້າວ່າດີແລ້ວວ່າ ໃຈດີ. ຢ້ານຜົວທຸກເລີຍຫາ ຢ້ານຜົວທຸກ ຫາເງິນຊ່ອຍຜົວ. ລາງຄົນເອົາຜົວແລ້ວມີແຕ່ຖ້າກິນແຕ່ນຳຜົວນະ. ດີລະ ຊົມເຊີຍ ຊົມເຊີຍນຳ ຊົມເຊີຍນຳ. ຈັກຊິຊື້ ອັນນີ້ກະໄດ້ເຂົ້າມາຮອດໝູ່ບ້ານຊຸມຊົນແລ້ວເນາະ. ໝູ່ບ້ານຊຸມຊົນ ເພິ່ນກະແຕ່ລະຄອບຄົວເນາະ ເພິ່ນກະບໍ່ໄດ້ຢູ່ຊື່ໆເນາະ ເພິ່ນກ້າເບ້ຍຢາງ ຄືຊິແມ່ນກ້ານັ້ນມັນເນາະ ກ້າໃນມັນບໍ. ດຽວນີ້ຄັນຖ້າວ່າກ້າເບ້ຍມັນນະ ມັນອາດຈະ ຖ້າວ່າກະຕານາຕັດກິ່ງງ່າເນາະ ແລ້ວມັນຊິລຳໃຫຍ່ກວ່ານີ້. ອັນນີ້ເພິ່ນກ້າໃນມັນ ແລ້ວເພິ່ນກໍເອົາໄປປູກຂອງຕົວເອງແດ່ເນາະ. ອັນນີ້ຄົນມາຊື້ ເພິ່ນກໍຂາຍເປັນສິນຄ້າ ສ່ວນຫຼາຍເພິ່ນກໍປູກຂາຍຫັ້ນແຫຼະເນາະ. ປູກຂາຍ ແລ້ວກໍປູກສວນຕົວເອງແດ່ ເພິ່ນກໍສ້າງລາຍຮັບເນາະ. ຢູ່ບ້ານຊົນເຜົ່າບາລູ ຊົນເຜົ່າບາລູ. ອັນນີ້ມາເບິ່ງນຳກັນເດີທ່ານຜູ້ຊົມເດີ. ເພິ່ນກໍອຸດົມສົມບູນເນາະ ມີນ້ຳມີໃນ ສະດວກສະບາຍບໍລິໂພກເນາະ. ອັນນີ້ໝູ່ບ້ານເພິ່ນນີ້ກະ ຜູ້ຫຼັງໃຫຍ່ແລ້ວກະມີເນາະ ຜູ້ຍັງຫຼັງນ້ອຍຢູ່ກະຫຼາຍ. ມັນຄືດຽວກັບຊີວິດຂອງຄົນເຮົານີ້ເນາະ ບໍ່ວ່າກັນເນາະ. ມັນກະມີຜູ້ຫາເງິນໄດ້ ປຸກບ້ານໃຫຍ່ເນາະ ຫາເງິນບໍ່ໄດ້ເພິ່ນກະຢູ່ໄປຊ້ຳຊາກ່ອນ ເພິ່ນກະໄດ້ເລື່ອຍໄມ້ນີ້ ໄດ້ເຮັດໄມ້ໂຄງການໄວ້ຢູ່ເນຍ. ອັນນີ້ກໍຢ້ານເພິ່ນກຳລັງເຮັດຢູ່ເນາະ ແຕ່ເພິ່ນບໍ່ທັນແລ້ວ ເພິ່ນກໍຊິຢູ່ຫຼັງນີ້ກ່ອນ. ອັນນີ້ຄືປະຕູໂຂງເນາະ ປະຕູໂຂງເຂົ້າວັດເພິ່ນນີ້ລະ ວັດກອງສິນເນາະ ວັດກອງສິນທະນາລາມ ວັດກອງສິນທະນາລາມເນາະ. ແຕ່ກ່ອນແຕ່ກີ້ເພິ່ນກໍບໍ່ໄດ້ຖືສາສະໜານີ້ເນາະ ແຕ່ເກົ່າສະໄໝແຕ່ກີ້ແຕ່ກ່ອນເພິ່ນກໍໄດ້ຖືສາສະໜາ ຖືວ່າແລ້ວກໍສາສະໜາຜີຫັ້ນແຫຼະເນາະ. ຊົນເຜົ່າບາລູ ເພິ່ນໄດ້ຖືສາສະໜາຜີ. ແຕ່ດຽວນີ້ກໍເພິ່ນກໍໄດ້ຫັນປ່ຽນເນາະ ຫັນປ່ຽນມາຖືສາສະໜາພຸດແລ້ວ ສາສະໜາພຸດ. ແຕ່ກ່ອນລະຊົນເຜົ່າ ໂອ້ ຂໍອະໄພ ແຕ່ກ່ອນລະຊົນເຜົ່າເພິ່ນນີ້ລະ ເພິ່ນຖືສາສະໜາຜີເດີ. ເຮັດຫຍັງກໍມີແຕ່ຜີ ຜີ ຜີລະ ເພາະວ່າຊົນເຜົ່າບາລູ ກໍຄັນຜູ້ບໍ່ຮູ້ ຊົນເຜົ່າບາລູກໍຄືຊົນເຜົ່າປັດຈຸບັນນີ້ເພິ່ນຮ້ອງລາວເທິງຫັ້ນລະເນາະ ຊົນເຜົ່າລາວເທິງ. ສະໄໝແຕ່ກີ້ແຕ່ກ່ອນ ເພິ່ນລະໄດ້ຖືສາສະໜາຜີ ລະບໍ່ມີວັດເດີ ຄົນລົ້ມຄົນຕາຍ ລະບໍ່ໄດ້ມີອັນນັ້ນເດີ ພະສົງມາໃຫ້ບຸນເດີ ມາເທດມາສອນມາໃຫ້ບຸນນະນະ. ມີແຕ່ ຈັດພິທີທາງສາສະໜາເພິ່ນນັ້ນລະ ຈັກເພິ່ນເຮັດແນວໃດ ແຕ່ກີ້ສາສະໜາຂອງເພິ່ນນະ ເພິ່ນເຮັດແນວໃດ ແລ້ວກະຕາຍແລ້ວກະເອົາໄປຝັງຊື່ໆນີ້ລະເນາະ. ອັນນີ້ນະເພິ່ນກະຕັ້ງຢູ່ຕີນພູຕີນຜານີ້ເດີ. ອັນນີ້ນະແມ່ນຜາ ອ້ອມໄປນີ້ລະ ໜ່ວຍຕ່ຳໜ່ວຍສູງ ສູງຊັນ ມີພູມີຜາ. ອັນນີ້ນະຄືຊິແມ່ນອາຮາມໃຫຍ່ເພິ່ນ ອາຮາມ. ເອົາ ການເກັບພາບບັນຍາກາດຢູ່ທີ່ໝູ່ບ້ານຊົນເຜົ່າບະລູເນາະ ກະທັງເບິດທັງມວນກະຊິພໍປະມານນັ້ນແຫຼະ. ລະຈາກນີ້ໄປກະຂໍອະນຸຍາດນຳທ່ານ FC ເນາະ ພາຍໃນຫຼືຕ່າງປະເທດ ຖ້າຮູ້ເຫັນຊ່ອງຫຼືຄລິບຂອງພໍ່ບ້ານພາເລາະລະເນາະ ກະຂໍກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່ເດີ. ເອົາ ຄຳວ່າສະບາຍດີ ສະຫວັດດີ ບາຍບາຍ.